ບາຍດີ. ເລີ່ມຈາກນູ່ນີກ່ອນເນາະ, ເຊິ່ງວ່າປີນີ້ກໍເປັນຄັ້ງແລກທີ່ໄດ້ມາຮ່ວມງານຂອງແຊບແຟຊັ່ນໂຊ ເຊິ່ງວ່າເດີນໃຫ້ກັບເສື້ອດອກຈຳປາ, ກໍຮູ້ສຶກດີໃຈຫຼາຍທີ່ວ່າໄດ້ເປັນຕົວແທນນຳສະເໜີຜ້າຊຸດລາວ ແພໄໝລາວ ໂດຍ. ນ້ອງເອງກໍຮູ້ສຶກແບບຕື່ນເຕັ້ນເນາະ ເພາະວ່າເຮົາບໍ່ໄດ້ແບບວ່າອອກມາຍ່າງທ່າມກາງບັນຍາກາດແບບນີ້ດົນແຮງແລ້ວເນາະ, ເຊິ່ງນີ້ກໍເປັນງານໜຶ່ງທີ່ວ່າເພິ່ນຈັດໄດ້ໃຫຍ່ແຮງເນາະ ແລ້ວກະມື້ນີ້ກໍດີໃຈເນາະ ທີ່ວ່າເຮົາໄດ້ມີໂອກາດເນາະ ເປັນຕົວແທນໃສ່ຫ້ອງເສື້ອເນາະ ອ້າຍຄຳຫຼ້ານັ້ນເອງເນາະ, ຊຸດຜ້າໄໝລາວງາມໆ ແລ້ວກະມີເພັດງາມໆແບບນີ້. ໂດຍສຳລັບລິນດາເນາະ ກະຮູ້ສຶກດີໃຈຫຼາຍ ແລ້ວກະຕື່ນເຕັ້ນຫຼາຍເນາະ ທີ່ວ່າໄດ້ມາຮ່ວມງານໃນຄັ້ງນີ້ເນາະ, ກະຄືເອື້ອຍອ້າຍເວົ້າເນາະ ສຳລັບລິນດາກະແມ່ນຄັ້ງແລກຄືກັນເນາະ ທີ່ວ່າມາຮ່ວມງານເດີນແບບແຊບແຟຊັ່ນ ກະຕື່ນເຕັ້ນ. ຕື່ນເຕັ້ນ. ແລ້ວກະດີໃຈເນາະ ທີ່ວ່າເຮົາໄດ້ມີໂອກາດມາເຈີເນາະ ອ້າຍໆນັກຂ່າວເນາະ ແລ້ວກະເອື້ອຍອ້າຍທຸກຄົນເນາະ ທີ່ວ່າຢູ່ໃນວົງການ ແລ້ວກະຢູ່ນອກວົງການເນາະ, ພ້ອມທັງຫ້ອງເສື້ອຕ່າງໆ ທີ່ວ່າມາຮ່ວມໂຊ. ໂອ້ ບອກເລີຍວ່າຫ້ອງເສື້ອແຕ່ລະຫ້ອງກະໂຄດງາມ ງາມໄປ ມີແຕ່ໂຕງາມໆ ເລີດໆ ເປັນເອກະລັກຂອງຫ້ອງເສື້ອໄພລາວເນາະ. ໂດຍລິນດາເອງກະຢາກໃຫ້ອ້າຍບິວເນາະ ສືບຕໍ່ການຈັດງານດີໆແບບນີ້ຕະຫຼອດໄປເນາະ. ແມ່ນເນາະ ເຊິ່ງປີໃໝ່ຮູ້ສຶກວ່າ ການທີ່ວ່າເຮົາໄດ້ມີງານດີໆແບບນີ້ຂຶ້ນມາເນາະ ເຮັດໃຫ້ຫຼາຍໆຄົນເນາະ ມີກຳລັງໃຈໃນການທີ່ວ່າຢາກອອກແບບ ຫຼືວ່າຢາກດີໄຊສິ່ງຕ່າງໆ ເພື່ອທີ່ຈະແບບວ່າໄດ້ມາໂຊຢູ່ໃນງານຂອງອ້າຍເພິ່ນເນາະ. ຂໍໃຫ້ອ້າຍເພິ່ນພັດທະນາໂຕເອງແບບນີ້ເນາະ ແລ້ວກະຊ່ອງແຊບແຟຊັ່ນທີວີຂອງເຮົາເນາະ ໃຫ້ເຕີບໂຕກວ່າເກົ່າຫຼາຍໆເດີອ້າຍເດີ. ໂດຍ ສຳລັບນູ່ນີແລ້ວກໍແມ່ນຂອບໃຈທາງອ້າຍເພິ່ນທີ່ວ່າໃຫ້ການສະໜັບສະໜູນກັບສິນຄ້າລາວ ແບຣນລາວ ທີ່ວ່າອອກສູ່ສາກົນໃຫ້ກັບປະເທດເຮົາໄດ້ຮັບຮູ້ກັບແບຣນຂອງຄົນລາວ ທີ່ວ່າເປັນຄົນລາວສ້າງເອງຜະລິດເອງ. ໂດຍ ສຳລັບມິສທາມປີນີ້ ເຮົາກໍຕ້ອງມາຖ້າຕິດຕາມກັນກ່ອນວ່າປີນີ້ເຮົາຈະມີເຊີໄພຣສ໌ຫຍັງໃຫ້ກັບແຟນໆດ້ວຍ. ແນ່ນອນວ່າມິສແກຣນເຮົາກໍຄືຂາດບໍ່ໄດ້ເນາະ, ປີນີ້ບອກເລີຍວ່າຍິ່ງໃຫຍ່ແນ່ນອນ, ປີກາຍນີ້ວ່າຍິ່ງໃຫຍ່ແລ້ວ ປີນີ້ແຮ່ງຈະຍິ່ງໃຫຍ່ຂຶ້ນເນາະ ອີກແຕ່ລະປີແຕ່ລະສະເຕັບກໍຄືແບບບໍ່ເຄີຍຢຸດຢູ່ຄືເກົ່າ. ກະຝາກທຸກຄົນຕິດຕາມເນາະ ບໍ່ວ່າຈະເປັນເວທີຂອງມິສແກຣນເນາະ ຫຼືວ່າມິສທາມ ຫຼືມິສຢູນິເວີສ ຫຼືອີກມິສເຕີຢູນິເວີສເນາະ ອີກຫຼາກຫຼາຍເວທີເນາະ ທີ່ວ່າຢູ່ໃນວົງການຂອງເຮົາເນາະ. ຢາກໃຫ້ທຸກຄົນເນາະ ຊ່ວຍຊັບພອດ ຊ່ວຍເຊຍ ຊ່ວຍເປັນກຳລັງໃຈໃຫ້ກັບແບບຫຼາຍໆຄົນທີ່ກຳລັງຕຽມໂຕຈະເຂົ້າປະກວດເນາະ. ເຊິ່ງທາງພວກເຮົາເອງກໍຕຽມພ້ອມແລ້ວທີ່ຈະແບບສົ່ງຕໍ່ເນາະ ຄວາມຮູ້ທີ່ມີ. ໂດຍ ເວລຄັມ ຢ່າລືມມາສະໝັກກັນຫຼາຍໆເດີ. ສຳລັບລິນດາເນາະ ກໍແນ່ນອນວ່າເອື້ອຍເພິ່ນເນາະ ເປັນຄົນໜຶ່ງທີ່ວ່າເກັ່ງ ແລ້ວກໍມີຄວາມສາມາດຫຼາຍ. ແນ່ນອນວ່າພວກເຮົາປະຊາຊົນລາວເຊຍມ່ວນເຊຍມັນແນ່ນອນ. ໂດຍ ເຊິ່ງປີໃໝ່ເອງເນາະ ກໍເຊື່ອໝັ້ນໃນໂຕຂອງເອື້ອຍມິນມີຫຼາຍໆເນາະ, ເຊື່ອໝັ້ນວ່າລາວເປັນຄົນໜຶ່ງທີ່ມີສັກກະຍະພາບເນາະ ແລະ ຖ້າລາວເອງເນາະ ຕັ້ງໃຈທີ່ຈະໄປປະກວດແລ້ວ ປີໃໝ່ເຊື່ອວ່າລາວຈະເຮັດເຕັມທີ່ແນ່ນອນເນາະ. ແລະ ພວກເຮົາຢູ່ປະເທດລາວເນາະ ບໍ່ວ່າຈະຢູ່ລາວ ຫຼືວ່າຢູ່ປະເທດໃດ ກະສາມາດສົ່ງກຳລັງໃຈໃຫ້ກັບເອື້ອຍມິນນີກັນໄດ້ເດີ. ໂດຍ ສຳລັບນູ່ນີແລ້ວແມ່ນເຊື່ອໝັ້ນໃນຄວາມສາມາດຂອງມິນນີ ເພາະວ່າເອເນີຈີເພິ່ນລົ້ນເຫຼືອອີ່ຫຼີ. ປີນີ້ແມ່ນເຮົານີ້ສົ່ງຖືກຄົນ ເພາະວ່າເປັນປີແລກຂອງການປະກວດຂອງເພິ່ນເນາະ. ຈັ່ງໃດເຮົາກໍເອົາໃຈຊ່ວຍມິນນີສູ້ໆ ແລະ ຄວ້າລາງວັນມາຝາກພວກເຮົາ ພວກເຮົາໃຫ້ໄດ້ຫຼາຍໆ. ໂດຍ ຂອບໃຈ ຂອບໃຈຫຼາຍ.